ສະບາຍດີ. ໄດ້ບໍ່? ໄດ້. ໄດ້ບໍ່? ຄັນແມ່ນບໍ່ໄດ້ແລ້ວຊິຢັນໄປໃຫ້. ໜ້າກໍພູເຂົາ ຫຼັງກໍພູເຂົາ ຂ້າງກໍພູເຂົາ ພີ່ນ້ອງເອີຍເນາະ. ເປັນເຮືອນທີ່ວ່າສົມບູນແບບແລ້ວ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. EP ນີ້ບ່າວໂໜດກຳລັງຈະເດີນທາງໄປທີ່ຊົນນະບົດຫວຽດນາມເນາະ. ຕອນນີ້ບ່າວໂໜດຢູ່ທີ່ເມືອງສະໝວຍ ແຂວງສາລະວັນພີ່ນ້ອງ. ໂອ້ ບັນຍາກາດດີຂະໜາດພີ່ນ້ອງເອີຍ, ຍອມຮັບທາງເຂດນີ້ນີ້, ທາງເຂດນີ້ນີ້ມີທັງຝົນທັງໜາວ. ຝົນນີ້ເກືອບຕະຫຼອດປີເລີຍພີ່ນ້ອງເນາະ. ເລີ່ມຕົກແຕ່ເດືອນ 6 ພີ່ນ້ອງ, ຍາວໄປເລື້ອຍໆເນາະ ຈົນຮອດເດືອນ 1 ປີຕໍ່ໄປພີ່ນ້ອງເນາະ. ເດືອນ 1 ເດືອນ 2 ປີຕໍ່ໄປ ແລ້ວເດືອນ 6 ກໍຕົກໃໝ່ອີກພີ່ນ້ອງເອີຍເນາະ. ທາງເຂດນີ້ນີ້ ມາໃນຍາມນີ້ນີ້ ໄດ້ຮັບທັງຝົນ ທັງລະດູໜາວ ທາງເຂດຊາຍແດນລາວຫວຽດນາມເຮົາ ຫຼືວ່າໝູ່ບ້ານທາງເຂດນີ້ນີ້ຈະຢູ່ທ່າມກາງຫຸບເຂົາເນາະ. ເລາະລຽບໄປນີ້ເປັນຫຸບເຂົາເລີຍພີ່ນ້ອງ. ຊາວບ້ານເຂົາເຈົ້ານີ້ຢູ່ກັບທຳມະຊາດເນາະ, ຢູ່ກັບທຳມະຊາດ. ຖືວ່າທາງເຂດນີ້ນີ້ຍັງອຸດົມສົມບູນພີ່ນ້ອງ, ເພາະວ່າຍັງມີຂ່າແດງ. ຂ່າແດງນີ້ເປັນສັດສະຫງວນຂອງລາວເຮົາ ຫຼືວ່າອີກປະເທດຫຼາຍໆອີກປະເທດ. ຂ່າແດງນີ້ຈະຄືກັບລີງພີ່ນ້ອງເນາະ, ຈະຄືກັບລີງ ສາຍພັນດຽວກັບລີງ, ແຕ່ວ່າຊ່ວງນີ້ກະຢາກເປັນສັດທີ່ວ່າເກືອບໃກ້ໆສູນພັນເນາະ. ມາແຕ່ໃສ? ມາແຕ່ເມືອງບໍ່? ໂອ້ໂຫ ອັນນັ້ນລູກສາວ ລູກຊາຍ? ລູກສາວ. ໜາວເນາະ. ຊິເມືອບ້ານໃດ? ບ້ານພີນນີ້. ຊິເມືອບ້ານພີນ. ມາກັບລູກສາວ. ອາກາດແບບໜາວໆ ພີ່ນ້ອງເອີຍ. ນີ້ ເຂົາຈະໃຊ້ລົດຫວຽດນາມກັນເດ້. ທາງເຂດນີ້ເຂົາຈະໃຊ້ລົດຫວຽດນາມກັນເນາະ. ອ້າວ ຢູ່ຫວ່າງເຂດນີ້ນີ້ ມີຫວ່າງຮັບຊື້ມັນຕົ້ນຫຼາຍພີ່ນ້ອງ. ນີ້ ອັນນີ້ກໍແມ່ນນີ້ເນາະ ຫວ່າງຊື້ມັນຕົ້ນ. ມັນຕົ້ນຢູ່ຫວ່າງນີ້ນີ້ ເຂົາຈະຊື້ແຕ່ມັນຕົ້ນສຳລັບເປັນຫົວ ຫຼືວ່າມັນຕົ້ນດິບພີ່ນ້ອງເອີຍເນາະ. ລາຄາຖືກຢູ່ 1060 ກີບ ເຫັນບໍ່? ລົດອັນນີ້ລົດໄຖຊິງພີ່ນ້ອງເນາະ. ຢູ່ໃນເຂດຊົນນະບົດລາວນີ້ຈະມີຫຼາຍ ບໍ່ວ່າຈະເປັນທາງພາກເໜືອ ພາກໃຕ້ພີ່ນ້ອງ. ປັນຊວນ ສະບາຍດີ. ເພິ່ນຈະໃຊ້ລົດອັນນີ້ແຫຼະໃນການຂົນສົ່ງສິນຄ້າຕ່າງໆຢູ່ໃນເຂດນີ້. ຖືວ່າເຂດນີ້ກໍສະບາຍໄປແລ້ວໄດ໋ພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍເນາະ, ບັນຍາກາດໝູ່ບ້ານຢູ່ເຂດນີ້ນີ້ ຢູ່ຕິດກັບຕີນພູເລີຍ. ບັນຍາກາດໝູ່ບ້ານເຂົາເຈົ້າດີຂະໜາດເລີຍເດ້. ນີ້ເຫັນບໍ່? ເຮົາແນມໄປພຸ້ນ ເຫັນແຕ່ໝູ່ບ້ານເຂົາເຈົ້າທະເລີຕັ້ງຢູ່ພຸ້ນເນາະ. ໂອ້ຍ ເຫັນຄືບ່າວໂໜດບໍ່ພີ່ນ້ອງ? ໃນກ້ອງມັນອາດຈະບໍ່ແຈ້ງປານໃດ ກໍຕ້ອງຂໍໂທດຂໍອະໄພນຳພີ່ນ້ອງເອີຍເນາະ. ພຸ້ນໝູ່ບ້ານເພິ່ນ ຢູ່ໃນຫົວພູພຸ້ນພີ່ນ້ອງເນາະ. ຫົວພູນ້ອຍໆໂຕນັ້ນ ທາງຫຼັງກໍມີທິວທັດທຳມະຊາດ ກໍຄືມີພູອີກຫົວໜຶ່ງພີ່ນ້ອງເນາະ ຢູ່ທາງຫຼັງຫັ້ນແຫຼະ. ເປັນວິວແບບວ່າທະເລໝອກແລ່ນກາຍພູໄປເລີຍພີ່ນ້ອງເນາະ. ບັນຍາກາດແບບຊີ້ນີ້ຫາເບິ່ງໄດ້ຍາກແລ້ວ. ຢູ່ທາງເຂດໃຕ້ເຮົາ ບໍ່ວ່າຈະເປັນແຂວງສະຫວັນນະເຂດພີ່ນ້ອງເນາະ ທາງເມືອງເຊໂປນພີ່ນ້ອງ ຫຼືວ່າທາງຕົວເມືອງຕ່າງໆນີ້ ທາງນັ້ນນີ້ບໍ່ມີຝົນເນາະ ບໍ່ມີຝົນ ມີແຕ່ລົມໜາວພີ່ນ້ອງ. ແຕ່ວ່າທາງນີ້ທັງລົມທັງຝົນພີ່ນ້ອງເອີຍເນາະ ທັງໜາວພ້ອມ. ໂອ້ຍ ທຳມະຊາດບັກງາມໆເລີຍພີ່ນ້ອງ. ທາງຫຼັງເຮືອນມັນຈະເປັນພູເຂົາເລີຍເນາະ ພູເຂົາອ້ອມຮອບເລີຍ. ອັນນີ້ຄືບ້ານອາວາວນະ ຂ້າງໃນກໍມີຮ້ານສ້ອມແປງລົດໄປພ້ອມເນາະ. ປາໂທ້ ພູເຂົາ ພູເຂົາອ້ອມຮອບເຮືອນເພິ່ນ. ພຸ້ນ ເຮືອນຫຼັງນັ້ນຕັ້ງຢູ່ສູງທະເລີຢູ່ ມີແຕ່ພູເຂົາທັງນັ້ນເລີຍ ທາງເຂດນີ້ເນາະ. ຖືວ່າເປັນໝູ່ບ້ານທີ່ວ່າບັນຍາກາດດີອີ່ຫຼີພີ່ນ້ອງເອີຍເນາະ. ມາຍາມໃດກໍຍັງ ອາກາດຍັງດີຄືເກົ່າເນາະ. ເຖິງວ່າຝົນຈະຕົກແບບຊີ້ ແຕ່ວ່າມັນຕົກບໍ່ໄດ້ແຮງເດ້ພີ່ນ້ອງ ຝົນມັນຕົກຄ່ອຍໆນະ ພໍລິນໆ ລິນໃຫ້ເຮົາໜາວຫັ້ນນະພີ່ນ້ອງເນາະ. ຂົ້າມາໃນໃນນີ້ກໍຈະມີຮ້ານຂາຍເຄື່ອງພີ່ນ້ອງ ມີຂາຍນ້ຳມັນພ້ອມ ມີຂາຍອາຫານໄທພ້ອມ ສິນຄ້າໄທພ້ອມພີ່ນ້ອງ. ນີ້ຄືເຮືອນສອງຫຼັງນີ້ ກໍເປັນເຮືອນຊົງເກົ່າຂອງຄົນຊົນເຜົ່າປະໂກະກະໂດພີ່ນ້ອງ. ເຮືອນຫຼັງນີ້ນີ້ຈະເປັນເຮືອນແກ່ຮີດພີ່ນ້ອງ ນີ້ເຫັນບໍ່? ໂຕນີ້ຈະເປັນເຮືອນແກ່ຮີດເຂົາເດີ ນີ້ບໍ່ແມ່ນເຮືອນຢູ່ພີ່ນ້ອງ. ນີ້ເຂົາປຸກໃຫ້ຜີເນາະ ເຂົາປຸກໃຫ້ຜີຢູ່ໂຕນີ້ນະ. ເດີນທາງກັນຕໍ່ພີ່ນ້ອງເນາະ. ຂ້າງໜ້ານີ້ລົດເພິ່ນເປັນຫຍັງເນາະ? ຂ້າງໜ້ານີ້ລົດເປັນຫຍັງ? ຕິດບໍ່ໄດ້. ໂອ້ ໃສ່ເກຍບໍ່ໄດ້. ແປງໄດ້ບໍ່? ແປງໄດ້ຢູ່ເນາະ. ມັນຫຼຸຍ. ຊິເມືອບ້ານໃດ? ພິນເຊ. ໂອ້ ບ້ານພິນເຊໃກ້ໆນີ້ ວ່າຈັ່ງຊັ້ນເນາະ. ມັນຫຼຸຍຊື່ໆ ພີ່ນ້ອງ. ຕ້ອງໄດ້ໄປປ່ຽນຂາເກຍໃໝ່ແລ້ວນີ້. ຫວັງໃສ່ເກຍເພິ່ນ ໃສ່ເລກເພິ່ນມັນເພ. ບາງຄົນບໍ່ໂນດເຫັນເຂົາເຈົ້າຈອດຕິດເລີຍ ເອົາເຫຼັກຈອດຕິດເລີຍ. ບັດໄປແປງແລ້ວແປງຍາກບາດນີ້ເນາະ. ພໍ່ເພິ່ນ ອ້າຍເພິ່ນນີ້ຊິພາກັນໄປບ້ານພິນເຊໃກ້ໆນີ້ ຂ້າມໄປນີ້ແລ້ວກໍຮອດແລ້ວ. ໄດ້ບໍ່? ໄດ້ ໄດ້ບໍ່? ຄັນແມ່ນບໍ່ໄດ້ແລ້ວຊິຢັນໄປໃຫ້. ໄດ້ ໄດ້ເນາະ. ໂອເຄຊະ ຂ້ອຍເຂົ້າໄປກ່ອນເດີ. ໂດຍ ໂດຍ ໂດຍ. ທາງມັນມື່ນ ທາງມັນລື່ນພີ່ນ້ອງ ຕ້ອງໄດ້ຄ່ອຍໆຂັບລົດໄປ. ໂອ້ຍ ຝົນຕົກຕະຫຼອດປີ ໝູ່ບ້ານຝົນຕົກຕະຫຼອດປີເລີຍແຖວນີ້. ເຮືອນຫຼັງຂ້າງໜ້ານີ້ ມາຍາມໃດກະບັນຍາກາດເຮືອນເພິ່ນນີ້ດີໆ ພີ່ນ້ອງເອີຍເນາະ. ເພິ່ນຢູ່ທ່າມກາງຫຸບເຂົາເລີຍເດ້ ເຮືອນເພິ່ນນີ້ນະ. ນີ້ ໂອ້ ບັນຍາກາດດີຂະໜາດເລີຍ. ພູເຂົາສອງໜ່ວຍທີ່ວ່າປະຈົບກັນ ເພິ່ນກໍມາຕັ້ງເຮືອນໃສ່ໃນຫຸບເຂົາເລີຍເນາະ. ນີ້ເຫັນບໍ່? ຫຼັງເຮືອນເພິ່ນຈະເປັນຫຸບເຂົາພີ່ນ້ອງ ແລ້ວກໍເປັນສວນເປັນໄຮ່ເພິ່ນເນາະ. ວ້າ ບັນຍາກາດດີຂະໜາດເລີຍພີ່ນ້ອງ. ນີ້ ລ້ຽງແບ້ໄປພ້ອມ ລ້ຽງງົວໄປພ້ອມພີ່ນ້ອງເອີຍເນາະ. ຂຶ້ນໄດ້ຢູ່ບໍ່ນີ້ເນາະ? ຢາກຂຶ້ນໄປຖ່າຍທຳເດ້ພີ່ນ້ອງ. ເບິ່ງ ບ່າວໂນດຊິຂຶ້ນໄປເຮືອນເພິ່ນເດີ. ໂອ້ ຂຶ້ນບໍ່ໄດ້ພີ່ນ້ອງ ຂີ້ຕົມເຕັມເລີຍ. ເຮືອນຊານເພິ່ນ. ເຈົ້າກໍມານີ້ບໍ່? ຮອດແລ້ວບໍ່ນີ້? ຮອດເຮືອນແລ້ວບໍ່? ຮອດ ຢູ່ເທິງຫັ້ນ ແຕ່ວ່າເຮືອນພີ່ນ້ອງອັນນີ້. ອ້າວ ຍັງບໍ່ທັນຮອດ. ເຮືອນອັນນີ້ຄັກເນາະ ວິວຄັກອີ່ຫຼີ ຢູ່ໃນພູເລີຍ. ເບິ່ງພີ່ນ້ອງພຸ້ນ ວິວທຳມະຊາດ ຢູ່ໃນພູເລີຍເຮືອນເພິ່ນນີ້. ເຮົາແນມເຂົ້າມານີ້ ເຮົາແນມເຫັນນີ້ ປ້າ ບັນຍາກາດດີຂະໜາດ. ຂໍຂຶ້ນໄປຖ່າຍໜ່ອຍເດີ ຖ່າຍທຳເຮືອນຊານເພິ່ນກ່ອນ. ໄປ ຂຶ້ນໄປນຳເພິ່ນນີ້ແຫຼະ ພໍດີວ່າບັງເອີນເຫັນກັນຢູ່ລຸ່ມເມື່ອກີ້ນີ້. ເບິ່ງບັນຍາກາດພີ່ນ້ອງເອີຍເນາະ. ອັນນີ້ກໍຄືຮ່ອງນ້ຳເດ້ ນ້ຳນີ້ກໍຄືຫວັງໃສ່ນ້ຳຊາວບ້ານເຂົາເຈົ້າ ເປັນນ້ຳທຳມະຊາດທີ່ໄຫຼມາແຕ່ຫົວພູພຸ້ນເນາະ. ເບິ່ງພຸ້ນ ປ້າ ບັກງາມໆເລີຍ. ຢາກໃຫ້ທຸກຄົນມາສຳຜັດດ້ວຍຕົວເອງເນາະ. ມັນບໍ່ໄດ້ງ່າຍພີ່ນ້ອງເອີຍ ກ່ອນຈະມາຮອດໃນຈຸດນີ້ໄດ້ເນາະ. ເອົາ ຂຶ້ນໄປກ່ອນພີ່ນ້ອງ. ທາງເຂດນີ້ນີ້ບໍ່ມີສັນຍານໂທລະສັບເລີຍເດີພີ່ນ້ອງ ມີແຕ່ໄຟຟ້າເດ້. ນ້ຳ ເຂົາໃຊ້ນ້ຳຈາກທຳມະຊາດພີ່ນ້ອງເນາະ ນ້ຳຈາກທຳມະຊາດນັ້ນເອງ. ໂອ້ຍ ເອົາ ເຮືອນຊານເພິ່ນຄັກໄປອີກແບບ. ໂຕ ໂອ້ ວິວຢູ່ນີ້ ວິວພູເຂົາເລີຍ. ນີ້ ນີ້ຄືເຮືອນເພິ່ນນີ້ ອັນນີ້ຄືເຮືອນເພິ່ນພີ່ນ້ອງ. ໂອ້ ໂຕ ຮະ ໂດຍ ໂດຍ ຈັກໜ້ອຍເດີ ດຽວຖ່າຍທຳໝູ່ບ້ານກ່ອນແປັບດຽວ. ເພິ່ນຊວນຂຶ້ນເຮືອນ ນີ້ມາເບິ່ງວິວນີ້ແຮງຄັກພີ່ນ້ອງ. ແນມອອກມານີ້ເຫັນເປັນສັນພູເລີຍເນາະ ເຮືອນຊານນີ້ຢູ່ໃນສັນພູເລີຍ. ປ້າໂຕ ຄັກອີ່ຫຼີພຸ້ນ ວິວບັກງາມໆເລີຍ. ຕາມກ້ອງຕາລ່າງເພິ່ນນີ້ກະເປັນອັນນັ້ນພີ່ນ້ອງ ຕາມກ້ອງຕາລ່າງນີ້ກະມີໄມ້ເຕັມເລີຍເນາະ ເພິ່ນຈະເອົາໄວ້ແຕ່ງຢູ່ຄົວກິນຕ່າງໆ ກະຢູ່ນີ້ແຫຼະພີ່ນ້ອງເອີຍເນາະ. ເປັນເຊື້ອເພີງທີ່ວ່າດີທີ່ສຸດແຫຼະ ສຳລັບຄົນໃນຊົນເຜົ່າ ຫຼືວ່າຄົນໃນຊົນນະບົດເຮົາ ກະຄືໄມ້ພີ່ນ້ອງເນາະ. ເຮືອນເພິ່ນນີ້ປານຢູ່ໃນເທບນິຍາຍເລີຍ ຢູ່ທາງຫຼັງນີ້ຈະເປັນອັນນັ້ນພີ່ນ້ອງ ຈະເປັນສວນເພິ່ນເນາະ ຢູ່ທາງຫຼັງນີ້ຈະເປັນສວນ. ເອົາ ດຽວບ່າວໂນຈະຂຶ້ນໄປຖ່າຍທຳທາງເທິງໃຫ້ພີ່ນ້ອງໄດ້ເບິ່ງເນາະ. ກະເທີນວ່າມາແລ້ວ ດຽວຖ່າຍທຳມຸມສູງທາງຫຼັງບ້ານໃຫ້ພີ່ນ້ອງໄດ້ເບິ່ງເນາະ. ປ້າ ວິວງາມຂະໜາດນະ ໜ້າບ້ານກະເປັນວິວພູເຂົາພີ່ນ້ອງ ຫຼັງບ້ານກະເປັນວິວພູເຂົາເນາະ. ໂຕນີ້ຈະເປັນສວນມັນເພິ່ນເດ້ ໂຕນີ້ຈະເປັນສວນມັນ. ເຮືອນຫຼັງນີ້ ສອງຫຼັງນີ້ກະເປັນເຮືອນຢູ່ຕາມເສັ້ນທາງທີ່ເຮົາຈະໄປຫວຽດນາມນີ້ແຫຼະພີ່ນ້ອງເນາະ. ມາຫຼາຍເທື່ອ ແຕ່ວ່າບ່າວໂນດບໍ່ເຄີຍມາຖ່າຍຈັກເທື່ອ. ອັນນີ້ຈະເປັນສວນມັນເພິ່ນພີ່ນ້ອງ ນີ້ ເຫັນບໍ່ ເຮືອນຊານເພິ່ນ ໜ້າກະພູເຂົາ ຫຼັງກະພູເຂົາ ຂ້າງກະພູເຂົາພີ່ນ້ອງເອີຍເນາະ. ເປັນເຮືອນທີ່ວ່າສົມບູນແບບແລ້ວ ແບບນີ້ນີ້ ຫຼັງບັກງາມໆເລີຍ. ບັນຍາກາດດີຂະໜາດພີ່ນ້ອງເນາະ. ຕາມບໍລິເວນພູນີ້ຈະເປັນໄຮ່ເດີພີ່ນ້ອງ ຈະເປັນໄຮ່ເພິ່ນ ເພິ່ນເອົາໄວ້ປູກມັນປູກເຂົ້າເນາະ ປູກມັນປູກເຂົ້າຕ່າງໆ. ນີ້ ອັນນີ້ກະພູເຂົາ ສຸດຍອດເລີຍພີ່ນ້ອງ. ປູ້ ບັນຍາກາດດີອີ່ຫຼີ ເຖິງວ່າບໍ່ມີສັນຍານອິນເຕີເນັດກະບໍ່ເປັນຫຍັງພີ່ນ້ອງເອີຍ ເພາະວ່າຖ້າເຮົາອອກໄປເມືອງນີ້ກະບໍ່ໄກກັນປານໃດ ຈາກເມືອງນີ້ປະມານ 4 ຫາ 5 ກິໂລແມັດກະຮອດເມືອງແລ້ວພີ່ນ້ອງເນາະ. ຢູ່ແບບຊີ້ນີ້ ເຮົາມີດິນຕອນແບບນີ້ນີ້ ເອົາໄວ້ເຮັດເຮືອນຫຼັງນ້ອຍໆ ເອົາໄວ້ມາພັກຜ່ອນ ພາຄອບຄົວມາພັກຜ່ອນ ຈັກວັນເສົາວັນອາທິດ ແລ້ວກະກັບບ້ານພີ່ນ້ອງເນາະ. ເອົາ ນີ້ຄືບ້ານຫຼັງເຂົາແທ້ໆເລີຍພີ່ນ້ອງເນາະ ທີ່ມີໄຟຟ້າ ມີນ້ຳໃຊ້ ແຕ່ບໍ່ມີສັນຍານອິນເຕີເນັດ. ເອົາ ຖ້າວ່າເປັນພີ່ນ້ອງ ພາກັນຢູ່ໄດ້ບໍ່ແບບຊີ້? ແຕ່ວ່າສຳລັບບ່າວໂນດເອງນີ້ ເປັນສະຖານທີ່ທີ່ວ່າດີທີ່ສຸດແຫຼະເນາະ ສຳລັບບ່າວໂນດນີ້ດີທີ່ສຸດເລີຍພີ່ນ້ອງເນາະ. ເຂົ້າມານີ້ກະຕັດຂາດຈາກໂລກພາຍນອກຮຽບຮ້ອຍເນາະ ບໍ່ມີສັນຍານອິນເຕີເນັດ ເບິ່ງໄດ້ແຕ່ທີວີ ຫຼືວ່າໂທລະທັດນັ້ນເອງ. ສະບາຍດີ. ເພິ່ນຊິໄປຂາຍມັນພີ່ນ້ອງເອີຍ. ເອົາ ມາຮອດເຂດນີ້ນີ້ ຝົນຝອຍແລ້ວໄດ໋ພີ່ນ້ອງເນາະ. ອາກາດນີ້ ຝົນເລີ່ມຕົກຢ່າງແຮງກວ່າເກົ່າ. ອາກາດເຢັນຂະໜາດເລີຍພີ່ນ້ອງ. ທັງໜາວທັງຝົນພີ່ນ້ອງເອີຍ. ຜູ້ ເບິ່ງເຮືອນຊານເຂົາເຈົ້າປູກຕາມຕີນພູໄປເລີຍ ຕາມຫົນທາງແບບຊີ້ໄປເລີຍພີ່ນ້ອງ. ເອົາ ດຽວມື້ນີ້ບ່າວໂນດຈະພາພໍ່ແມ່ພີ່ນ້ອງເຂົ້າໄປຊົນນະບົດຊາຍແດນລາວຫວຽດນາມ. ເປັນໝູ່ບ້ານທີ່ວ່າບ່າວໂນດໄປແຕ່ຊ່ວງລະດູທີ່ວ່າບໍ່ມີຝົນຕົກພີ່ນ້ອງເນາະ. ດຽວມື້ນີ້ຈະພາໄປເບິ່ງຊ່ວງທີ່ວ່າຝົນຕົກ ອາກາດທາງນັ້ນຈະເປັນແນວໃດ. ແຕ່ວ່າຕອນນີ້ອັບເດດຖະໜົນຫົນທາງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຊະກ່ອນ. ຝົນເກືອບຕົກຕະຫຼອດປີເລີຍພີ່ນ້ອງ ທາງເຂດນີ້ນີ້ເນາະ. ຍອມຮັບວ່າຝົນນີ້ເກືອບຕົກຕະຫຼອດປີ ໃກ້ກັບຫວຽດແດ່ພີ່ນ້ອງເອີຍເນາະ. ບຶດລະດູຝົນຢູ່ທາງຫວຽດ ທາງນີ້ກໍໄດ້ຮັບເນາະ. ອັນລະດູຝົນທາງລາວ ທາງນີ້ກໍຕົກຄືກັນພີ່ນ້ອງ. ປາດໂທ້ ໂອ້ຍ ບັກໜາວໆເລີຍອັນນີ້. ປາ ທາງຂຶ້ນ ທາງຂຶ້ນໂຫດແນ່ນອນພີ່ນ້ອງ. ປາດໂທ້ ໂອ້ ໄຄຢູ່ ໄຄຢູ່ ແຕ່ວ່າຍັງອັນນັ້ນ ຍັງປູຄອນກຣີດ.